ບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມື້ນີ້ມາພົບມາພໍ້ກັບຊ່ອງສາວບາງຫ້ວຍຍາງ Channel ຄືເກົ່າເນາະພໍ່ແມ່ພີ່ນ້ອງ. ມື້ນີ້ຊິພາພໍ່ແມ່ພີ່ນ້ອງມາກິນຈຸເນາະພໍ່ແມ່ພີ່ນ້ອງ. ມື້ນີ້ຊື້ງົວມາກິນຈຸມື້ນີ້ ບໍ່ໄດ້ກິນແຕ່ດົນເນາະພໍ່ແມ່ພີ່ນ້ອງ ຫິວບໍ່ສົນແຫຼະ ນຳໂລກນຳໄພເນາະພໍ່ແມ່ພີ່ນ້ອງ. ກິນຈຸຢ່າງດຽວມື້ນີ້ເນາະ ແຈ່ວຂົມໆ ຈຸຊີ້ນງົວ ກິນເຂົ້າແລງເນາະພໍ່ແມ່ພີ່ນ້ອງ. ມີຕັບພ້ອມພໍ່ແມ່ພີ່ນ້ອງ ຜັກ. ມາພໍ່ແມ່ພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງ ມາກິນນຳກັນເລີຍ ແຊບໆ ມີເຂົ້າພ້ອມພີ່ນ້ອງ. ອັນດັບແລກກໍຕັບລົງກ່ອນ ບໍ່ໄດ້ກິນແຕ່ດົນເນາະພໍ່ແມ່ພີ່ນ້ອງ. ແມ່ນຜັກອີເລີດພີ່ນ້ອງ. ຄຳໃຫຍ່ໆໂລດ ຄຳໃຫຍ່ໆ ແຊບໆ ລຸຍ. ແຊບຄັກຫຼາຍ ບໍ່ໄດ້ກິນແຕ່ດົນແລ້ວເນາະພໍ່ແມ່ພີ່ນ້ອງ. ຕັ້ງແຕ່ຂ່າວງົວເປັນໂລກ ມັນເຊົາແລ້ວເນາະ. ແຈ່ວຂົມໆ ມັນຕຸ້ຍກັບເຂົ້າໜຽວເນາະ. ກະທຽມ ຕັບ. ແຈ່ວຂົມແຊບ. ຜັກແພວ. ຜັກແພວກິນໄຂ່ລູກເນາະພໍ່ແມ່ພີ່ນ້ອງ ແຊບ. ກິນຈຸເຮົາຕ້ອງເອົາເນື້ອສ່ວນຂາມັນເນາະພໍ່ແມ່ພີ່ນ້ອງ ເນື້ອມັນຈະຊິແໜ້ນໆ ຈະແຊບ. ສຳລັບພີ່ນ້ອງຄົນໃດທີ່ບໍ່ກິນດິບກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ໄປເລີດຫໍ່ເນາະ ພີ່ນ້ອງ. ຫໍ່ໂລດນີ້. ແຊບ ແຈ່ວໜຽວໆ ຂົມ ອຸ້ຍ ແຈ່ວຂົມໆ. ໄປເລີດ ໄປເລີດ ແຊບໆ ພໍ່ແມ່ພີ່ນ້ອງ. ຕັບ ໃຫຍ່ ຈຳໂບ້ ຈຳໂບ້. ໃຫ້ພໍ່ແມ່ພີ່ນ້ອງເບິ່ງໃກ້ໆ ໂລດນີ້. ບໍ່ໄດ້ລົງຄລິບແຕ່ດົນແລ້ວເນາະ ພໍ່ແມ່ພີ່ນ້ອງ. ເພາະຊ່ວງນີ້ກໍບໍ່ມີຄລິບຊິລົງເນາະ ພໍ່ແມ່ພີ່ນ້ອງ. ໄປຕະຫຼາດກໍບໍ່ມີຫຍັງເນາະ ພໍ່ແມ່ພີ່ນ້ອງ ເຂົາປິດເບິດ. ເຮົາກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມຊ່ອງສາວບາງຫ້ວຍຍາງ Channel ແດ່ເດີ ພໍ່ແມ່ພີ່ນ້ອງ ເພື່ອຈະໄດ້ມີກຳລັງໃຈເຮັດຄລິບໃໝ່ໆຕໍ່ໆໄປ. ສະບາຍດີ.